ທ່ານ ເພັດພະຈັນ ພິມພິສານ ປະທານຄະນະກຳມະການປົກຄອງເມືອງເລົ່າງາມ ໄດ້ຍົກໃຫ້ເຫັນເຖິງຜົນສຳເລັດທີ່ພົ້ນເດັ່ນໃນການນຳພາຊີ້ນຳ ກໍຄືການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກເມືອງເລົ່າງາມ. ໃນໄລຍະ 5 ປີຜ່ານມາ 2020 ຫາ 2024 ມາຮອດປັດຈຸບັນ, ການພັດທະນາເສດຖະກິດສັງຄົມຂອງເມືອງເລົ່າງາມ ແມ່ນໄດ້ມີການຂະຫຍາຍຕົວຢ່າງໝັ້ນທ່ຽງ ໃນລະດັບສະເລ່ຍ 8 ກວ່າສ່ວນຮ້ອຍ. ໂຄງປະກອບເສດຖະກິດຂອງເມືອງທີ່ເປັນທ່າແຮງ ຍັງແມ່ນຂະແໜງກະສິກຳ ແລະ ປ່າໄມ້ ກວມເອົາ 55 ກວ່າສ່ວນຮ້ອຍ, ຂະແໜງອຸດສາຫະກຳກວມເອົາ 24 ກວ່າສ່ວນຮ້ອຍ, ການບໍລິການກວມເອົາ 24 ກວ່າສ່ວນຮ້ອຍ, ສາມາດດຶງດູດເອົາການລົງທຶນຈາກພາກເອກະຊົນ ທັງພາຍໃນ ແລະ ຕ່າງປະເທດ, ປຸກລະດົມຫົວໜ່ວຍທຸລະກິດ, ຫ້າງຮ້ານ ປະກອບສ່ວນເສຍພັນທາອາກອນເຂົ້າສູ່ລະບົບທີ່ທັນສະໄໝ. ເຫັນໄດ້ວ່າເມືອງພວກເຮົາກໍມີເສດຖະກິດຂະຫຍາຍຕົວຕໍ່ເນື່ອງ ຖືວ່າຢູ່ໃນລະດັບ 8.4 ເປີເຊັນເນາະ ໃນມູນຄ່າ 10 ພັນຕື້ກວ່າກີບເນາະ. ໂຄງປະກອບເສດຖະກິດຂອງເມືອງເລົ່າງາມຂອງພວກເຮົາກໍຍັງແມ່ນກະສິກຳເນາະ ເຊິ່ງກວມເອົາຢູ່ 55 ເປີເຊັນເນາະ. ນອກຈາກນັ້ນກໍແມ່ນດ້ານອຸດສາຫະກຳກວມເອົາ 24 ເປີເຊັນ, ການບໍລິການກໍກວມເອົາຢູ່ 24 ເປີເຊັນເນາະ. ພວກເຮົາສາມາດດຶງດູດເອົາການລົງທຶນໄດ້ໃນໄລຍະ 5 ປີຜ່ານມາໄດ້ທັງໝົດ 3,200 ຕື້ກວ່າກີບເນາະ. ເຊິ່ງໃນນັ້ນລວມທັງການລົງທຶນຂອງພາກເອກະຊົນພາຍໃນ ແລະ ຕ່າງປະເທດເນາະ. ໄດ້ສຸມໃສ່ການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນເນາະ. ອັນທີ່ພົ້ນເດັ່ນກວ່າໝູ່ແມ່ນພວກເຮົາໄດ້ປຸກລະດົມຫົວໜ່ວຍທຸລະກິດຫ້າງຮ້ານເນາະ ເຊິ່ງເປັນຫົວໜ່ວຍພື້ນຖານ ເຊິ່ງເປັນຂໍ້ມູນການເກັບລາຍຮັບເຂົ້າງົບປະມານຫັ້ນ ເຊິ່ງພວກເຮົາກໍໄດ້ປຸກລະດົມຫັນເຂົ້າສູ່ລະບົບທັນສະໄໝ ກໍຄືລະບົບແທັກຕິດເນາະ. ໃນ 5 ປີຜ່ານມາ ພວກເຮົາສາມາດຄຸ້ມຄອງ ແລະ ຈັດເກັບລາຍຮັບເຂົ້າງົບປະມານໄດ້ທັງໝົດຢູ່ 52 ຕື້ກວ່າກີບເນາະ. ຖ້າວ່າທຽບໃສ່ແຜນທີ່ສະພາໄດ້ຮັບຮອງ ກໍຖືວ່າລື່ນແຜນທີ່ເພິ່ນຮັບຮອງໃຫ້ໄດ້ຢູ່ 7.8 ເປີເຊັນເນາະ. ສຸມໃສ່ໃນການສ້າງບ້ານເນາະ ພັດທະນາໄດ້ທັງໝົດ 68 ບ້ານເນາະ, ລຶບລ້າງຄອບຄົວທຸກຍາກໄດ້ 74 ຄອບຄົວເນາະ ແລະ ພ້ອມກັນນັ້ນ ພວກເຮົາກໍໄດ້ສຳເລັດໃນການສ້າງ ແລະ ກໍປະກາດບ້ານໃຫຍ່ໃຫ້ຄ້າຍຄືຕົວເມືອງນ້ອຍໃນຊົນນະບົດໄດ້ສອງບ້ານເນາະ. ອັນທີໜຶ່ງກໍແມ່ນຈຸດສຸມບ້ານດົງ, ອັນທີສອງກໍແມ່ນຈຸດສຸມບ້ານໜອງແກ. ໃນໄລຍະ 5 ປີຜ່ານມາ ສາມາດຄຸ້ມຄອງ ແລະ ຈັດເກັບລາຍຮັບເຂົ້າງົບປະມານໄດ້ທັງໝົດ 52 ຕື້ກວ່າກີບ, ໄດ້ລື່ນແຜນການທີ່ສະພາຮັບຮອງ 7 ກວ່າສ່ວນຮ້ອຍ, ສ້າງບ້ານພັດທະນາໄດ້ 68 ບ້ານ, ລຶບລ້າງຄອບຄົວທຸກຍາກໄດ້ 74 ຄອບຄົວ, ສຳເລັດການສ້າງ ແລະ ປະກາດບ້ານໃຫຍ່ຄ້າຍຄືຕົວເມືອງນ້ອຍໃນຊົນນະບົດໄດ້ສອງບ້ານ ຄືຈຸດສຸມບ້ານດົງ ແລະ ຈຸດສຸມບ້ານໜອງແກ. ຜົນສຳເລັດການນຳພາ 5 ປີ ໃນໄລຍະປີ 2020 ຫາ 2024 ກໍຄືການຈັດຕັ້ງປະຕິບັດມະຕິ 12 ຂອງອົງຄະນະພັກເມືອງເລົ່າງາມຂອງພວກເຮົາ. ເຊິ່ງໃນນັ້ນພວກເຮົາກໍສາມາດຕີລາຄາ ແລະ ສັງລວມບັນຫາໄດ້ວ່າ ເມືອງເລົ່າງາມຂອງພວກເຮົາຍັງມີສະຖຽນລະພາບທາງດ້ານການເມືອງທີ່ໜັກແໜ້ນ, ທົ່ວສັງຄົມມີຄວາມສະຫງົບໂດຍພື້ນຖານ, ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໄດ້ຮັບການປັບປຸງແກ້ໄຂ ແລະ ມີຊີວິດການເປັນຢູ່ທີ່ດີຂຶ້ນເນາະ. ແຕ່ໃນນີ້ອັນທີ່ເຫັນໄດ້ວ່າບັນຫາທີ່ພົ້ນເດັ່ນຂອງພວກເຮົາກໍຄື ອັນທີໜຶ່ງແຫຼະ ສຳລັບວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ພວກເຮົາກໍໄດ້ສືບຕໍ່ຢ່າງແຂງແຮງ ນຳພາທົ່ວປວງຊົນເປັນເຈົ້າການໃນການປະກອບສ່ວນຈັດຕັ້ງປະຕິບັດແນວທາງປ້ອງກັນຊາດ ປ້ອງກັນຄວາມສະຫງົບ ຕາມທິດຫັນເອົາວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບເປັນຂອງທົ່ວປວງຊົນຮອບດ້ານເນາະ. ໃນນີ້ໄດ້ສຸມໃສ່ການຝຶກອົບຮົມກຳລັງກອງຫຼອນ, ກຳລັງ ປກສ ຂັ້ນບ້ານ, ສຶກສາອົບຮົມວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບໃຫ້ນ້ອງນັກຮຽນຊັ້ນມັດທະຍົມຕອນປາຍເນາະ ແລະ ການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດເນາະ. ພວກເຮົາສາມາດສ້າງບ້ານເປັນບ້ານປ້ອງກັນຄວາມສະຫງົບດີໄດ້ 91 ບ້ານ, ກວມເອົາ 93 ເປີເຊັນຂອງຈຳນວນບ້ານທັງໝົດໃນທົ່ວເມືອງ. ສ້າງບ້ານປ້ອງກັນຊາດເຂັ້ມແຂງໄດ້ 93 ບ້ານ, ກວມເອົາ 95 ເປີເຊັນເນາະ. ສ້າງບ້ານປອດຢາເສບຕິດໄດ້ 69 ບ້ານ, ກວມເອົາ 71 ເປີເຊັນ. ສ້າງໂຮງຮຽນປອດຢາເສບຕິດໄດ້ 17 ແຫ່ງເນາະ. ໄປພ້ອມນັ້ນ ພວກເຮົາກໍສາມາດປຸກລະດົມທົ່ວປວງຊົນປະກອບສ່ວນເງິນຄັງແຮຂອງສອງກຳລັງຢູ່ຂັ້ນບ້ານເນາະ, ເຊິ່ງພວກເຮົາກໍມີຍອດເງິນສະສົມໄດ້ທັງໝົດຢູ່ 1 ຕື້ 500 ກວ່າລ້ານກີບເນາະ. ທ່ານ ເພັດພະຈັນ ພິມທິສານ ປະທານຄະນະກຳມະການປົກຄອງເມືອງເລົ່າງາມ ຍັງໃຫ້ຮູ້ຕື່ມອີກວ່າ ໃນທົ່ວເມືອງຍັງມີສະຖຽນລະພາບທາງດ້ານການເມືອງທີ່ໜັກແໜ້ນ, ສັງຄົມມີຄວາມສະຫງົບໂດຍພື້ນຖານ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການແກ້ໄຂ ແລະ ດີຂຶ້ນ, ໂດຍສຸມໃສ່ຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ຫັນໃຫ້ເປັນວຽກຂອງທົ່ວປວງຊົນ, ຝຶກອົບຮົມໃຫ້ກຳລັງກອງຫຼອນຂັ້ນບ້ານ ໃຫ້ນັກຮຽນຊັ້ນມັດທະຍົມ. ສິ່ງທີ່ພົ້ນເດັ່ນ ໄດ້ສ້າງບ້ານປ້ອງກັນຄວາມສະຫງົບດີໄດ້ 91 ບ້ານ, ກວມ 93 ກວ່າສ່ວນຮ້ອຍຂອງຈຳນວນບ້ານໃນທົ່ວເມືອງ, ສ້າງບ້ານປ້ອງກັນຊາດເຂັ້ມແຂງໄດ້ 93 ບ້ານ, ບ້ານປອດຢາເສບຕິດໄດ້ 69 ບ້ານ ແລະ ໂຮງຮຽນປອດຢາເສບຕິດໄດ້ 17 ແຫ່ງ. ພ້ອມນັ້ນຍັງໄດ້ປຸກລະດົມທົ່ວປວງຊົນປະກອບສ່ວນເງິນຄັງແຮຂອງສອງກຳລັງຢູ່ຂັ້ນບ້ານ. ປັດຈຸບັນໄດ້ມີເງິນຄັງແຮສະສົມທັງໝົດ 1 ຕື້ 100 ລ້ານກວ່າກີບ. ສຳລັບທິດທາງແຜນການໃນ 5 ປີຕໍ່ໜ້າ, ເມືອງເລົ່າງາມຈະສຸມໃສ່ພັດທະນາດ້ານເສດຖະກິດໃຫ້ມີການຂະຫຍາຍຕົວໃນລະດັບ 8.8 ກວ່າສ່ວນຮ້ອຍ.